ບາຍດີພໍ່ແມ່ພີ່ນ້ອງ ມາພົບກັນອີກແລ້ວກັບລາຍການ Let's Go See ຊິພາເບິ່ງ ມື້ນີ້ຊິພາໄປເບິ່ງຫຍັງ ໄປເບິ່ງຢູ່ໃສ ໄປກັນເລີຍເນາະ. ເຮົາຊິພາໄປຮ້ານລາວ ຕະຫຼາດລາວຢູ່ເມືອງ Holland Michigan. ເວົ້າກັນເລື່ອງ coffee ຕໍ່. ຜູ້ໃດສົນໃຈກາເຟລົດຫຸ່ນຈ່ອຍງາມ ແບບວ່າກະຊັບຜິວເຕ່ງຕຶງ. ຂ້ອຍກິນມາໄດ້ 2 ເດືອນປາຍ ວັນທີ 5 ເດືອນ 9 ກໍພໍດີຄົບ 3 ເດືອນ. ໂອ້ ຄັກພີ່ນ້ອງເອີຍ ກະຊັບກະເສງ ແບບວ່າມັນ burn ເອົາ fat ມາເປັນ energy. ຜູ້ໃດສົນໃຈຕິດຕໍ່ມາເລີຍເດີ ຫຼືຊິເຂົ້າໄປເບິ່ງຢູ່ໃນເວັບໄຊ www.valentas.com/sexynoy ໝາຍເວັບໄຊເນາະ. ໂອເຄ ໃກ້ຊິຮອດຮ້ານລາວແລ້ວພີ່ນ້ອງ. ອັນນີ້ມັນໝາກ date ຫວານຫວານ. ເອົາບໍ່ຖ່າຍອັນເຈົ້າຂອງນີ້ແລ້ວຫວາ. ເຮີ້ຍ ຂ້ອຍຖ່າຍເອົາໃຫ້ລົງຫວາ ຄັນໃຫ້ລົງກໍຊິຖ່າຍໄດ້ ຈັ່ງໃດຊິເຮົາສູ້ກັນໄດ້ເດ້. ເອົາທາງນອກພຸ້ນ ຮ້ານລາວເດ້ ຮ້ານລາວ. ອັນນີ້ຂອງແຫ້ງ freezer ຂອງປຽກ freezer ມັນຂອງແຫ້ງ ມາແຕ່ໄທ ຈີນ ຫວຽດນາມ ຂະເໝນ ລາວ. ຖ່າຍໃຫ້ເບິ່ງ ແລະນີ້ແມ່ນຂອງລາວຊື້ ເຈົ້າເຮັດຫຍັງມາຂາຍ? ໝາກຖົ່ວ ໃບຂີ້ຫູດ ແຄຣອດ ໝາກສະເວີ ຖົ່ວລັນເຕົາ ໝາກນ້ຳ ໝາກຫຸ່ງ ມີຄົບເບິດພີ່ນ້ອງ ໝາກເຂືອຍາວ ໝາກແຕງ ໝາກມ່ວງດິບ ມັນ ຫົວມັນເຜົາ. ອັນນີ້ແມ່ນເຂົ້າໜຽວ ເຂົ້າໜຽວຍີ່ປຸ່ນໂຕສີນີ້ ເຂົ້າໜຽວໄທ ໝາກພ້າວ ໝາກນາວ ຜັກບົ່ວແຫ້ງ ກະທຽມ ຂີງ ຜັກບົ່ວໃຫຍ່ ໝາກປີ ໂອ້ຍ ມີຄົບເບິດພີ່ນ້ອງ. ເນື້ອແບບດຽວກັນກັບກະທິ ຂ້າງໜ້າກໍມີຄືລາວເລີຍ. ເຂົາເຈົ້າບໍ່ໄດ້ຂາຍເປັນບ້ານເຮົານະ ເຂົາເຈົ້າຂາຍເປັນ ໝາກນ້ຳ ໝາກເລັ່ນ ໝາກຜັກໄຊ ຜັກພວກນີ້ແມ່ນເຄື່ອງສວນຄົວທີ່ວ່າຄົນລາວເຂົາເຈົ້າປູກ ແລ້ວເຂົາເຈົ້າເອົາໄປຝາກຂາຍຢູ່ຮ້ານລາວ. All these vegetable that it's Lao people planted and they just grab some from their backyard to sell at Lao store. ໂອ້ ອັນນັ້ນໝາກເຜັດສົດ ໃບກະເພົາ ຍອດໝາກເຜັດ ຜັກອີ່ຕູ ກະຫຼ່ຳປຸງ ເຂືອ ແມ່ນໝາກເຂືອຕົວເນາະ. ໝາກເຂືອ ໝາກຂົມ ໝາກຂົມ ນີ້ເລັກນີ້ຂາຍເທົ່າໃດ? ຂົມຫອມ ກໍຊິໄດ້ຢູ່ ໝາກຂົມ ໝາກຂົມ ໃສ່ລາບເທົາ ເບິ່ງ ເປັນກິນບໍ່? ຄັນມັນຂົມໆ ແບບອາຈານປູກຢູ່ວັດ ຄືຊິແມ່ນອັນດຽວກັນບໍ່ຈັກ ຫາກມັນເປັນສີຂຽວໆ ກວ່ານີ້. ໂອ້ ອັນນັ້ນມັນອ່ອນ. ຜັກຂະແຍງ ຜັກຂະແຍງກໍມີພີ່ນ້ອງ ຜັກບົ່ວ ແລ້ວກໍຈະປູກມານຳ ມັນຫອມດີ. ໃບເຕີຍສົດກໍມີພີ່ນ້ອງ. ໂອ້ ໃບແຫ້ງ ແລ້ວກໍເຫັດເນາະ. ໂອ້ ຫອມເປຍງາມ. ຄືດອກໄມ້ເລີຍ. ຕົ້ນໜຶ່ງ 2 ດອນ 50. ໃບເຕີຍຫອມ ຜັກກະເດົາ ແມ່ນແທ້ໆ ຊີມແລ້ວຂົມປີເລີຍ. ຂອງຟຣີເຊີ ຈັກໜ່ວຍໄປຕຳກ່ອນພີ່ນ້ອງ. ອັນນີ້ແມ່ນປານິນພີ່ນ້ອງ ອັນນີ້ເຂົາຂາຍເປັນຂ້າວ ເປັນຂ້າວ. ເຮົາຕ້ອງມາເອົາຢູ່ນີ້. ໝາກຄ້ຽວເດ້ນີ້. ໃບຕອງກໍຢູ່ນີ້. ຝາສີຂາວໆແມ່ນກັບດີເດ້ນີ້ນະ ຝາສີແດງແມ່ນອີກະປູດອງ. ນີ້ ມີໝົດທຸກຢ່າງມາແຕ່ໄທພີ່ນ້ອງເອີຍ. ມະພ້າວຂູດເສັ້ນ. ໂອ້ ຫຼາຍຢ່າງ ພີ່ນ້ອງເອີຍ ລາວກໍໄດ້ກິນ. ປູອັດ ປູອັດນີ້ນະ ນີ້ນະ ບໍ່ ບໍ່ ປູຊີ້ນແທ້ ນີ້ນະ ມັນບໍ່ໄດ້ ບໍ່ມີ ບອກເຂົາບໍ່ມີແລ້ວອອກມາໃຫ້ນະ ເພື່ອຢູ່ບ້ານອາໄສຢູ່ແຖວນັ້ນຕິ ແຖວນັ້ນຕິ ແຖວນັ້ນຕິ ມັນຍ້າຍໄປຕິ ນີ້ໆໆ ຍັງບໍ່ຫຼາຍ fish tofu ຈັບໃຫ້ອ້າຍມາເບິ່ງ ລາວຢູ່ມ່ວນນີ້ ເອົາຈັກອັນ ຢູ່ ຢູ່ນຳໄປ ເອົາສອງຊະ ສອງ ຂອບໃຈ. ຜູ້ໃດຢາກຊັອບປິງມາຊື້ເຄື່ອງມາເລີຍ ເຫັນບໍ່ ເຈົ້າຂອງຮ້ານໃຈດີ ບໍລິການຈົນຊິຮອດລົດພຸ້ນ. Every Thursday they'll have some vegetable fresh. Oriental Food BB International Market ນີ້ບໍ່ໂຕ Holland Michigan. ເອົາ ມື້ນີ້ນະ ຂອບໃຈສຳລັບກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈຄົນໄກບ້ານ. I'm done shopping today, so thank you for watching. Like, share, subscribe. Enjoy this day. Bye. ຂໍຂອບໃຈ Valentus 24/7 Carb Burner ສຳລັບຜູ້ທີ່ມັກກິນເຂົ້າ, ທາດແປ້ງ, ເສັ້ນໝີ່ຕ່າງໆ. ຢາກຫຸ່ນດີຫຸ່ນງາມ ຕ້ອງ Slim Roast Optimum Coffee.